ໄປ ມື້ນີ້ຊິພາມາເຂົ້າວັດ. ອັນນີ້ເປັນສະຖານທີ່ສັກສິດອີກແຫ່ງໜຶ່ງ. ປູ່ເອີຍ ມາຢາມແລ້ວໄດ໋ ມາທວງຄຳສັນຍາ. ຫຼານກະຍ່າງອ້ອມຈົນເບິດວັດແລ້ວ ຈົນເມື່ອຍແລ້ວນີ້. ພໍແລ້ວໄດ໋ ຮອດຄິວຂອງຫຼານແລ້ວໄດ໋ ມື້ນີ້ໄດ໋. ມາທວງສັນຍາວ່າຊິໃຫ້ຖືກເລກຊິດາ. ເຈົ້າຮູ້ບໍ່ວ່າມື້ນີ້ເປັນມື້ວັນຫຍັງ? ເປັນມື້ວັນອອກເລກ. ນີ້ ຫຼານຊິມາບອກວ່າໃຫ້ຄິວຫຼານເດີມື້ນີ້ເດີ. ພໍ່ລັດຂອກລັດຄິວແນວໃດກະເຮັດໄປໂລດເດີ. ເຈົ້າບອກງວດໜ້າຊິເອົາໃຫ້ ງວດນີ້ແຫຼະ ຮອດຄິວຫຼານແລ້ວ. ເອົາເປັນວ່າມື້ນີ້ໄດ້ມີໂອກາດມາໄຫວ້ສະຖານທີ່ສັກສິດຂອງວັດໃນນະຄອນຫຼວງ. ລົງຍົນມາປຶບ ກະຂໍມາໄຫວ້ວັດສາກ່ອນ ມາເລາະຫາໂຕເດັດ ມາທວງຄຳສັນຍາວ່າຊິໃຫ້ຖືກເລກຊິດາ. ເບິ່ງເດີ ເບິ່ງເດີ ເບິ່ງໂສມໜ້າເຈ້ຈອນ 16 ຕື້ຄືເຈ້ຕຸກນີ້ນະ. ສາທຸ ສາທຸ ສາ ຮອດຄິວຂ້າພະເຈົ້າແລ້ວມື້ນີ້. ບໍ່ມີຫຍັງຫຼາຍ ກະມີແຕ່ພາດຽວມາໄຫວ້ພະຂໍພອນ. ຫຼັງຈາກທີ່ເດີນທາງກັບມາແຕ່ປະເທດຈີນຮອດ ກະເລີຍຮູ້ສຶກວ່າ ໂອ້ ຂຶ້ນໄປຄ້າງຢູ່ໃນຍົນຢູ່ເກືອບ 10 ປາຍນາທີລະ ກະເລີຍມີໂອກາດໄດ້ມາແວ່ຊີ້ນະ ກະເລີຍວ່າ ປະ ພາເອື້ອຍໄປເລາະໄຫວ້ພະ ໄຫວ້ອີ່ຫຍັງ ສະຖານທີ່ສັກສິດ. ມັນຈະມີຢູ່ສອງແຫ່ງທີ່ຂ້ອຍໄປໃນມື້ນີ້. ມັນເປັນຄວາມເຊື່ອອີກຢ່າງໜຶ່ງ ກະຄືແລ່ນລອດກອງພະຍານາກ ແລະ ເຮັດໃຫ້ເປີດໂຊກ. ຖ້າຖາມວ່າໂຊກດີບໍ່ເຮັດ ມັນກະຂຶ້ນນຳຄວາມສະບາຍໃຈຂອງໃຜມັນ. ແຕ່ສ່ວນຕົວໂຕເອງກະເປັນອີກສະຖານທີ່ໜຶ່ງທີ່ຢາກມາແຕ່ດົນ ເພາະວ່າເຮົາກະເປັນຄົນຕ່າງແຂວງຊີ້ນາ. ຕ້ອງໄດ້ເຜື່ອຫາເວລາໄດ້ຂຶ້ນມາຫຼິ້ນແບບຊີ້. ອັນນີ້ຄືສະຖານທີ່ທີ່ສອງທີ່ໄປ ສ່ວນຫຼາຍຄົນກະບໍ່ມັກຈະມາໄຫວ້ທາງນີ້ ແຕ່ນ້ອງຊາຍເພິ່ນແນະນຳວ່າບ່ອນນີ້ແຫຼະທີ່ວ່າເພິ່ນສັກສິດຈັ່ງຊັ້ນຈັ່ງຊີ້. ເຮົາກະພໍດີໄດ້ມາມື້ນີ້ກະເຫັນແບບ ກະບໍ່ຮູ້ແຫຼະ ເອົາເປັນວ່າໄປເບິ່ງເອົາເອງ. ແຕ່ວ່າສະຖານທີ່ຫັ້ນນະ ວິວທຳມະຊາດທີ່ເພິ່ນຈັດຕົກແຕ່ງພາຍໃນວັດນະ ໂຄດງາມ. ເວລາເຂົ້າໄປນະ ເຢັນສະບາຍໃຈ. ນອກຈາກສິ່ງສັກສິດທາງສາສະໜາແລ້ວ ຂ້ອຍກະມັກວິວບັນຍາກາດຂອງວັດແຫ່ງນີ້. ແມ່ນໃຜຢູ່ນະຄອນຫຼວງ ຫຼື ເຄີຍໄປອາດຈະຮູ້ເນາະວ່າວັດນີ້ຊື່ຫຍັງ. ແຕ່ຂ້ອຍເອງຫັ້ນນະ ເຫັນແຕ່ຂະເຈົ້າສາຊີ້ນະ ຢາກມາ ແຕ່ວ່າມື້ນີ້ໄດ້ມີໂອກາດມາ ກະມາເລາະຖ່າຍຮູບ ມາໄຫວ້ພະ ແລ້ວກະເກືອປາ. ພໍ່ເອີ້ນມານີ້ ມານີ້ ມາເບິ່ງປານີ້. ໂຕເອງກະຢາກລ້ຽງປານີ້ແຫຼະຢູ່ເຮືອນ ແຕ່ວ່າສະຖານທີ່ມັນບໍ່ອຳນວຍ. ອັນນີ້ກະເປັນຫວ່າງເທວະດາຢູ່ ວິວງາມ. ບາຍບາຍ.